ມີລູກຊາຍສີ່ຄົນ ເສຍຊີວິດສາມ ຍັງເຫຼືອຜູ້ໜຶ່ງ ແຕ່ວ່າບໍ່ທັນສ້າງຄອບຄົວ ສະນັ້ນແມ່ເພິ່ນກໍເລີຍມີທັນໄດ້ມີລູກໃພ້ ແຕ່ງຢູ່ຄົວກິນເອງ ເພິ່ນວ່າ ຕະຈາບືມເນາະ. ອັນນີ້ລະອາຈ້ອຍ ອາຈ້ອຍ ອາຈ້ອຍກະພາ ກະພາ. ອັນອີພໍ່ຈັບນີ້ເດ້ ແມ່ນຫຍັງອັນນີ້? ອາໂກະ ອາໂກະ ແຂງໄດ໋ພຸ້ນ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດທຸກທ່ານນະ ທີ່ກຳລັງຕິດຕາມ ແລະ ຮັບຊົມນະ. ມື້ນີ້ພໍ່ຊິຫອມຢູ່ທີ່ບ້ານຂອງຊົນເຜົ່າປະເກາະ ເມືອງຕະໂອ້ຍ ແຂວງສາລະວັນ ທຸກຄົນເອີຍ. ເດີນທາງມື້ນີ້ກະຍັງຢູ່ໃນຂົງເຂດເມືອງຕະໂອ້ຍ ແຂວງສາລະວັນຢູ່ນະ. ພວກເຮົາຊິພາທຸກຄົນນີ້ໄປທ່ຽວຊົມນະ. ຈຸດປະສົງທີ່ເຮົາມາໝູ່ບ້ານນີ້ກໍຄືຢາກຮຽນຮູ້ການດຳລົງຊີວິດ ຢາກເບິ່ງວ່າເຂົາເຈົ້າດຳລົງຊີວິດຢູ່ແບບໃດນະ. ອັນນີ້ເປັນຮີດຄອງປະເພນີ ຫຼື ການດຳລົງຊີວິດ ວິຖີຊີວິດຂອງພີ່ນ້ອງຊົນເຜົ່າປະເກາະເຮົາ ມັນຈະແຕກຕ່າງກັນກັບບັນດາຊົນເຜົ່າຕ່າງໆນະ. ການພາສາປາກເວົ້າກໍມີຮູ້ຈັກນະ. ເຮົາຊິໄປຮຽນຮູ້ເທື່ອລະຄຳເທື່ອລະຄຳໃນພາສາປາກເວົ້າເຜົ່າປະເກາະເຜົ່າກະໂດ. ຄັນເຮົາມີມາ ເຮົາກໍໄດ້ເຫັນວິຖີຊີວິດຂອງເຂົາໄດ໋. ພຸ້ນ ເຮົາມາຍາມນີ້ ບັນຍາກາດສວາຍໆ ມື້ນີ້ ເປັນເວລາ 9 ໂມງພີ່ນ້ອງເອີຍ 9 ໂມງເຊົ້ານະ. ຊາວບ້ານນີ້ກະກຳລັງ ຜູ້ບາງຄົນກໍມາແຕ່ສັກເຂົ້າໄຮ່ ຜູ້ບາງຄົນກໍມາແຕ່ຫາຢູ່ຫາກິນນະ ກຽມຊິໄປລ້ຽງງົວລ້ຽງຄວາຍໃນຕອນ 11 12 ໂມງທຸກຄົນເອີຍ. ເພາະວ່າຊາວບ້ານຢູ່ເຂດນີ້ນີ້ ເຂົາເຈົ້າປ່ອຍເອົາງົວເອົາຄວາຍໄປລ້ຽງປະມານ 11 ໂມງ ຫຼື 10 ໂມງນະ. ບ້ານເຮືອນນີ້ຖືວ່າຄັບຄາໜາແໜ້ນ ໄດ້ຍິນສຽງຈັກກະຈັ່ນຮ້ອງວຶນໆ. ອ້າວ ມັນກະຄັກນະເດ ເຕັມໄປດ້ວຍຟືນຕາມກ້ອງຕາລາງເຮືອນ. ອ້າວ ແປນໝົດໄດ໋ ເຮືອນນີ້ຖີ່ໆໆໆກັນຢູ່ເລີຍເຮືອນນີ້. ເຮືອນອ້າຍ ເຮືອນນ້ອງ ເຮືອນພໍ່ ເຮືອນແມ່ ຈຸ່ມເຈດຽວກັນ ຢູ່ເຄືອໆກັນພີ່ນ້ອງ. ໄປ ບ້ານ ມີຮູ້ວ່າບ້ານເພິ່ນນັ້ນ ເປັນບ້ານຊົນເຜົ່າ ຊົນເຜົ່າປະເກາະພີ່ນ້ອງ. ສຽງໄກ່ຫັນແຊວໆ. ອັນນີ້ຄືເສັ້ນທາງຜ່າກາງໝູ່ບ້ານ. ໂອ້ ສຽງຈັກຈັ່ນຮ້ອງນີ້ຢາກນອນແລ້ວເຮົາ. ອັນນີ້ຄືນ້ຳໃຊ້ຂອງຊາວບ້ານ. ໃນເມື່ອກ່ອນເຂົາເຈົ້າກໍມຸງໄວ້ນີ້ໄດ໋. 9 ໂມງ 10 ໂມງມີສຽງຈັກຈັ່ນຮ້ອງລະ. ມັນກໍສູບງ່າຍໆ ອາບນ້ຳຢູ່ນີ້ ຕັກນ້ຳຢູ່ນີ້ ເມືອໃຊ້. ອັນນີ້ຄືລະບົບນ້ຳໂຍກ ເຂົາເອີ້ນວ່ານ້ຳບາດານນະ. ໃຊ້ນ້ຳຢູ່ນີ້ລະ ກໍສະດວກສະບາຍຢູ່. ປູກຕົ້ນໄມ້ກິນໝາກມະມ່ວງຫຼາຍໆ. ເດ້ ໂອ້ ເຂົາເຈົ້າຢູ່ກັນແບບຖີ່ໆກັນເລີຍນະ. ເຮືອນນີ້ຕິດໆກັນເລີຍ. ອໍ ອັນນີ້ເຮືອນນີ້ຖີ່ໆ ເຜົ່າປະເກາະ ເຮືອນຫຼັງຍາວພີ່ນ້ອງນະ ເຕັມໄປດ້ວຍຟືນນະ. ຊາວບ້ານນີ້ຢາກງຽບໆໜ້ອຍໜຶ່ງ. ຜູ້ ອັນນີ້ເຮືອນໜຶ່ງ ຢູ່ພຸ້ນອີກເຮືອນໜຶ່ງ ໜ້າຈະແຕ່ງຢູ່ຄົວກິນຢູ່ພຸ້ນ. ເຮືອນພໍ່ເຮືອນແມ່ຢູ່ເບື້ອງນີ້ ເບື້ອງຊ້າຍມືນີ້ ໜ້າຈະມີລູກເພີຢູ່ສອງຄົນ ຫຼື ສາມຄົນປະມານນີ້ ຢູ່ເຄືອໆກັນນະ. ອັນນີ້ແຫຼະຊົນເຜົ່າປະເກາະພີ່ນ້ອງ ເຂົາເຈົ້າຢູ່ກັນແບບດຽວກັບຊົນເຜົ່າຕາໂອ້ຍຄືກັນ ແຕ່ວ່າຊົນເຜົ່າຕາໂອ້ຍນີ້ຈະແຍກເຕົາໄຟ ເຕົາໄຟເດ້. ຢູ່ນຳກັນ ແຕ່ແຕ່ງຢູ່ຄົວກິນ ແຕ່ງກິນໃຜກິນມັນ. ເຄາະເປັດເຄາະໄກ່ ຫຼິ້ນກັນໄປນັ້ນນີ້ ແລ້ວກໍເຮັດຮົ້ວອ້ອມໄວ້ ແລ້ວກໍຟືນກໍຢູ່ໃນນີ້ ສະແດງ ຈັດສັນເນື້ອທີ່ໄວ້ວັດຖຸອຸປະກອນເໝາະສົມ. ໃນນີ້ໄດ໋ ໂຮງສີເຂົ້າກໍຢູ່ນີ້. ມຶງເລີໄຟດັບຕຳ ນີ້ ຄົກບູຮານເຂົາຍັງມີ. ເຮົາມາບ້ານຊົນເຜົ່ານີ້ ການດຳລົງຊີວິດຈະແຕກຕ່າງກັບບັນດາເຜົ່າອື່ນໆ ພີ່ນ້ອງ. ຊົນເຜົ່າປະເກາະ ບັນຍາກາດຈະງຽບໆນະ ໄດ້ຍິນແຕ່ສຽງຕຳແຈ່ວດັງໂປກ ໂປກ ໂປກຢູ່ເທິງເຮືອນ. ໝູເຂົາເຈົ້າກໍລ້ຽງ ລ້ຽງແລ້ວກໍປ່ອຍໄປໃຫ້ມັນໄປຫາກິນຕາມທຳມະຊາດ ຫາກິນຕາມກາງບ້ານ ຫາກິນຕາມປ່າຕາມດົງ ພີ່ນ້ອງ. ໂອ້ ມື້ນີ້ອາກາດແດດຮ້ອນຫຼາຍມື້ນີ້ ມື້ນີ້ມັນແດດ. ຊາວບ້ານນີ້ກໍໄປໄຮ່ໄປສັກໄຮ່ຕັ້ງແຕ່ເຊົ້າໆ ຄ່ຳແລ້ວກໍມາເດ້ນີ້ ສວາຍໆ ແລ້ວກໍມາກິນເຂົ້າຢູ່ເຮືອນ. ເບິ່ງເອົາ ສວນໝາກເຜັດ ອ້າ ມີແຕ່ເບ້ງາມໆ ທັງໝົດ ໝາກເຜັດ ໝາກເຜັດ ໝາກອຶ ອັນນີ້ຈະເປັນໝາກອຶ ປູກແລ້ວກໍເຮັດຮົ້ວອ້ອມໄວ້ໃນນີ້ເລີຍ. ປ້າ ຕົກສະອອນໝາກເຜັດເຂົາ ປູກກິນເອງເພື່ອປອດສານພິດ. ລະໄວເຈົ້າ ອະ ເບິ່ນຫຼືໄວ ອາຫານຫຍັງ? ຈາໂດຍບໍ່? ອໍ ຈາບວຍບໍ່? ຈາບວຍ ຈາໂດຍ. ອໍ ຈາເຈ ຈາຕ້ຽວ. ຜູ້ເຖົ້າກິນເຂົ້າ. ຕະຈາບຶມ ຕະຈາບຶມ. ອໍ ຕະຈາບຶມ ອະກະໝົດ. ບໍ່ມີລູກໃຜ ລຳລຳມາໄກກ່ອນຄືກໍກຸກະ ນຳ ໂຊງລຳກຸແຈ ກຸເຈດ ກຸເຈດ. ເສຍຊີວິດເບິດ ນັ່ງລຳລຳ ນັ່ງຢູ່ ຍັງໜຶ່ງ. ນັ່ງລຳລຳກໍ ລູກອີ່ແມ່ມີສີ່ຄົນ ລາວເວົ້ານະ. ອີ່ແມ່ມີລູກຊາຍສີ່ຄົນ ແລ້ວຍັງຜູ້ໜຶ່ງ ງ່າຍໂຕ ໂຕປີໄດ ໂປກ ໂຈນປີໄດ. ອໍ ມີລູກຊາຍສີ່ຄົນ ເສຍຊີວິດສາມ ຍັງເຫຼືອຜູ້ໜຶ່ງ ແຕ່ວ່າບໍ່ທັນສ້າງຄອບຄົວ ສະນັ້ນແມ່ເພິ່ນກໍເລີຍມີທັນໄດ້ມີລູກໃພ້ ແຕ່ງຢູ່ຄົວກິນເອງ ເພິ່ນວ່າ ຕະຈາບຶມເນາະ. ລະອາໄກກະໝົດ ອາໄກກະໝົດ. ລາວວ່າບໍ່ມີລູກໃພ້ລາວວ່າ ກໍຢູ່ຜູ້ຊາຍ ບໍ່ເລີຍ ອໍ ກິນເນາະ ພຸ້ນກະໂຕກງາມ ງາມກະໂຕກ ເອົາບໍ່ ພຸ້ນ ອໍ ເນົາຈອມແກະ ກະໂຕກ ກະໂຕກ ຈັກແມ່ນຫຍັງເຂົາເອີ້ນພຸ້ນ ອາເປາະ ອາເປາະບໍ່? ອາເປາະ ແກະບໍ່ອາເປາະ ອາເປາະ ນີ້ລະອາເປາະ ຄືກລູນກະໂຕກ ກະໂຕກ ກະໂຕກ ພາສາເຮົາ ພາສາອີ່ແມ່ລະອາເປາະ. ໂອ້ ອາເປາະລະກະໂຕກ ກະໂຕກຫວາຍ ກະໂຕກນະ ໂອ້ ເພິ່ນເຮັດຄັກ ງາມ ງາມ. ຂອບໃຈ ຢູ່ດີມີແຮງ. ແຖວນີ້ເຂົາເຈົ້າມີການພັດທະນາເສດຖະກິດຄອບຄົວເບິດແລ້ວນີ້ ລົບລ້າງການຕຳເຂົ້າດ້ວຍມືນະ ເຂົາເຈົ້າຕຳແຕ່ເວລາທີ່ໄຟຟ້າດັບເທົ່ານັ້ນແຫຼະ. ນີ້ ແຕ່ລະເຮືອນ ແຕ່ລະເຮືອນຈະມີໂຮງສີນ້ອຍໆ ເຂົາເຈົ້າມຸງໄວ້ຕ່າງຫາກ ເຮັດເຄາະ ເຮັດຮົ້ວອ້ອມໄວ້ ແລ້ວກະ ແຕ່ກະຍັງບໍ່ໄດ້ປະເດ້ ຄົກບູຮານທີ່ເຂົາເຈົ້າເຄີຍຕຳດ້ວຍມືນະ ເຂົາຕ້ອງກະກຽມໄວ້ ເພື່ອມື້ເລີມື້ໜຶ່ງມາ ໄຟຟ້າມີມາ ໄຟຟ້າດັບ ຟ້າລົມຝົນຕົກມາ ເຂົາເຈົ້າຕ້ອງໄດ້ຕຳນະ. ຖ້າວ່າເຂົ້າສານເບິດ ຮອດຊ່ວງລະດູຝົນ ເຂົາເຈົ້າກໍສີເຂົ້າໄວ້ຫຼາຍໆ ສະຕັອກອາຫານໄວ້ ພີ່ນ້ອງເອີຍ. ເຮືອນນີ້ກໍເບິ່ງເອົານະ ມີແຕ່ຫຼັງໃຫຍ່ໆ ຍາວໆ ທັງນັ້ນເລີຍ. ອັນນີ້ຄືສ້າງໄວ້ຟືນເຂົາເຈົ້າ ສ່ຳເຮືອນຫຼັງໜຶ່ງ ຄວາມເຂົາເຈົ້າເອົາໄວ້ຟືນ ໄວ້ເຮັດໄກເຮືອນນີ້ກໍມີຂໍ້ດີ ຫ່າງໄກຈາກຟືນ ຫ່າງໄກຈາກໄຟທີ່ເຮົາແຕ່ງຢູ່ຄົວກິນ ຊ່ວຍໃຫ້ຫຼຸດຜ່ອນຄວາມສ່ຽງທີ່ເກີດອັກຄີໄພ ທຸກຄົນນະ. ອັນນີ້ ດ້ານນີ້ກໍຈະເປັນເຄາະແບ້ ຄົນແຖວນີ້ເຂົາເຈົ້າເຮັດເອົາຟືນໄວ້ຢູ່ເນາະເຮືອນສ່ວນຫຼາຍນະ ບາງຄົນກໍຍັງເອົາໄວ້ຢູ່ກ້ອງຕາລ່າງເຮືອນຢູ່ນີ້. ໂອ້ ເຮືອນງາມເດ້ ເຮືອນເຂົາເຈົ້າ ເຮັດປ່ອງຢ້ຽມໄວ້ ແຕ່ບໍ່ໄດ້ເຮັດຝາອັດ ແລ້ວກະເຊີລູຕິງຂັ້ນໄວ້ ເພື່ອລະບາຍອາກາດ ເພື່ອລົມພັດເຂົ້າໄປ. ອັນນີ້ເຮືອນເຮັດໃໝ່ ຫຼັງແບບໃໝ່ ມຸງຫຍ້າ ໂອ້ ເຢັນຄັກຂະໜາດເລີຍໂຕນີ້ ມີທັນຫຶ່ນຢູ່ເດ້ນີ້ ນີ້ ຍັງບໍ່ທັນຫຶ່ນເດ້ນີ້. ອໍ ຍັງໃໝ່ໆ ເສົານີ້ເປັນຢາງບົງ ຕົ້ນໄມ້ຢາງບົງ ໜ້າຈະຂຶ້ນມານອນຢູ່ນີ້ແລ້ວ. ມີສອງຫ້ອງ ຫ້ອງນັ້ນຕ່າງຫາກ ຫ້ອງນີ້ອີກຕ່າງຫາກ ຫ້ອງນີ້ມີຄົນຢູ່ແລ້ວ. ໜ້າຈະເປັນຄອບຄົວຜົວເມຍໃໝ່ ພີ່ນ້ອງເອີຍ ທີ່ຍ້າຍຄອບຄົວ ແຍກຍ້າຍຄອບຄົວອອກຈາກພໍ່ຈາກແມ່ ແລ້ວກໍມາຢູ່ພີ້. ແຕ່ວ່າຟືນນີ້ຕ້ອງໄດ້ເຮັດຫຼັງຄາໄວ້ຕ່າງຫາກອີກ. ສ່ວນຫຼາຍນີ້ນິຍົມເຮັດແບບເອົາກ້ອນຂີ້ຫີນມາຈາກທຳມະຊາດ ແລ້ວກໍມາເຮັດຕີນເສົາໄດ໋. ໂອ້ ໄດ້ອາຫານເພິ່ນເລີຍເດ້. ອາບັງ ປ້າ ບືນອາບັງເນາະ. ເອົາ ຕ້ອງຢູ່ໄຮ່ບໍ່ນີ້? ຢູ່ໄຮ່ແລ້ວ. ອໍ ເວລາເຮົາຈູດແລ້ວມັນໂປ່ງໄໝ້ເນາະ. ແມ່ນ. ເຕັມອາຈ້ອຍເລີຍ. ເຕັມອາຈ້ອຍ. ຫັ້ນນະ ເຕັມກະພາເລີຍ ປ້າ. ອາບັງໄລ່ ບັງໄລ່ ອາບັງໄລ່ຄືໜໍ່ໄມ້ໄລ່ຫັ້ນນະ. ໂອ້ ສະອອນເດ້. ອັນນີ້ຄືໜໍ່ໄມ້ໂປ່ງໄໝ້ ເວລາເຂົາຈູດໄຮ່ ພໍເຈັດຈ້ອຍແລ້ວເອົາມາເລີຍເນາະ. ອໍ ໄປສັກໄຮ່ນຳໄຮ່ແລ້ວເອົາມາເລີຍ. ສອງເຖົ້າຜົວເມຍ ປອກໜໍ່ໄມ້ແກງ. ໂອ້ ອາຈໍຄືກັນເນາະ ໝາເນາະ. ໝານີ້ອາຈໍ. ອາຈໍ. ອັນນີ້ເດ ແມ່ນຫຍັງອັນນີ້? ເຖົ້າ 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 ແລ້ວກໍຊາມ. ອັນນີ້ລະອາຈ້ອຍ ອາຈ້ອຍ ອາຈ້ອຍກະພາ. ກະພາ. ອັນອີພໍ່ຈັບນີ້ເດ ແມ່ນຫຍັງອັນນີ້? ອາເກາະ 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 ອາເກາະ. ອາເກາະນີ້ພ້າ ພາສາບຣູກະໄນເຂົາເອີ້ນວ່າເປຣຍ. ກະໄນແບບປຣາ. ປຣາ ປຣາ ເປຣຍ ຄືພ້າ. ເອົ້າ ແຕກຕ່າງກັນໄດ໋. ຕາຈາ ຕາຈາ ໄດ້ໜໍ່ໄມ້ເດ້. ເບິ່ນອາບັງໄດ໋ ອີພໍ່ເພິ່ນໄດ້ໜໍ່ໄມ້ ໄດ້ຫຼາຍແຮງເນາະ. ໂອ້ ໜໍ່ໄມ້ໄລ່ວະນີ້. ໂອ້ ໃຜວ່າບໍ່ໄລ່ ບໍ່ໄລ່ເນາະ. ບໍ່ເອົາໝົດ ຄັນເອົາໝົດເຕັມກະພາ ເຕັມກະສອບ. ໂອ້ ໂອ້ ຄັນເອົາໝົດຫັ້ນເນາະ. ອັນນີ້ເອົາພໍກິນລະມາ. ປາໂຕ ອັນນີ້ຄືຄວາມອຸດົມສົມບູນ ອາຫານການກິນ. ມັນແຂງ ກິນບໍ່ໄດ້. ໂອ້ ພໍດີແຊບເນາະ ສ່ຳນີ້ເນາະ. ຈະເອົາໄປຂາຍບໍ່ນີ້? ຂາຍບໍ່ ຂາຍກໍຂາຍ ຄັນຈະຊື້ລະຂາຍ ເນາະ. ເຄີຍເອົາອອກໄປຂາຍຢູ່ບໍ່? ຢູ່ແຄມທາງນີ້ກໍອອກຂາຍເນາະ. ຄັນໄດ້ຫຼາຍໆ ແລ້ວກໍໃສ່ຖົງຢາງໄປຫ້ອຍຂາຍແຄມທາງ. ແມ່ນ. ໃຫ້ລູກໃຫ້ຫຼານເຝົ້າ. ແມ່ນ. ໂອ້ ອັນນີ້ຄືການຊອກຫາເຄື່ອງປ່າຂອງດົງມາຂາຍຕາມລະດູການ. ພາສາເຮົານີ້ເອີ້ນວ່າຫຍັງ? ໜໍ່ຫຍັງ? ໜໍ່ໄລ່ບໍ່? ໜໍ່ໄລ່ ອາບັງອາແລ ອາບັງອາແລ ອາບັງອາແລ. ບໍ່ແມ່ນ ພາສາປາໂກະເຮົາເນາະ. ປາໂກະເຮົາ ຊົນເຜົ່າປາໂກະບ້ານເຮົານີ້ເນາະ. ອາບັງອາແລ ອາບັງອາແລ ອາບັງອາແລຄືໜໍ່ໄລ່. ໂອ້ ແກງເດ້ເນາະ ມີແຊບເນາະ. ເອົາ ແກງກິນ. ພີ້ໄດ໋ ວິຖີຊີວິດແຕ່ລະບ່ອນກໍຕ່າງກັນ. ເຕັມກະຊາມເລີຍ ໝໍ້ໜຶ່ງແລ້ວນີ້ ພໍດີກິນແລ້ວນີ້. ຈັກຄົນກິນນີ້ເພາະ? ຈັກຄົນພາກັນກິນນີ້? ນີ້ໝົດອັນນີ້ ຫົກຄົນ. ມີລູກພ້ອມ. ມີລູກມີຫຼານນຳເນາະ. ມີລູກມີຫຼານ ມີລູກມີເຕົ້າ. ໂອ້ ກິນນຳກັນ ກິນນຳກັນ. ພຸ້ນ ໂຕເພິ່ນຫ້ອຍຕະລາງເຮືອນຍາມບຸນມາເຮັດເດ້ ຕີເດ້ ປຶ ປຶເດ້ເນາະ. ສະເກີນບໍ່ ແມ່ນຫຍັງ ສະກ້ອນ? ຮະ? ອັນນັ້ນນະແມ່ນຫຍັງອີ່ພໍ່ເອີ້ນ? ອັນໂຕເຂົາຕີເຮັດລະປຶບນະແມ່ນຫຍັງອັນນັ້ນ? ພຸ້ນ ພຸ້ນ ເພາະ ຂໍອະນຸຍາດເດີເພາະ ພຸ້ນ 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 ອັນນັ້ນແມ່ນຫຍັງອັນນັ້ນ? ກອງຫັ້ນ ປະເນາະບໍ່? ກອງໃສ? ປະເນາະບໍ່ ແມ່ນຫຍັງ? ພຸ້ນ. ອໍ ໂຕນີ້ ອາກູຣ ອາກູຣ. ອໍ ອາກູຣ ອາກູຣ. ອາກູຣແມ່ນກອງ. ມາແຕ່ຈັດຈ້ອຍແຫຼະ. ແມ່ນໆ. ອໍ ມາແຕ່ໄຮ່ເດ້ເນາະ ສັກເຂົ້າໄຮ່ ນຳໄຮ່ ມາແຕ່ລູກໃພ້ບໍ່ນີ້? ກຳມະໂນດນີ້ ລູກໃພ້ ອໍ ລູກໃພ້ ຜູ້ຊ່ອຍວຽກ ຜູ້ເຮັດວຽກຫຼັກຢູ່ໃນເຮືອນ. ໂຕ ໄດ້ເພິ່ນມາ ມາສັກເຂົ້າ ໜໍ່ໄລ່ເຕັມເລີຍເນາະ. ມີແຕ່ຜູ້ ມີແຕ່ໜໍ່ໄລ່ເບິດບໍ່? ໜໍ່ໄລ່ແລ້ວ ມີແຕ່ບັງ ອາບັງເພິ່ນວ່າ ອີ່ພໍ່ເວົ້າກິນນີ້ນະ ອາບັງຫຍັງເກາະ? ອາບັງອາໄລ ອາບັງອາໄລ ອາບັງອາໄລ. ອາບັງອາໄລ ອາໄລຄືໄລ່ ໜໍ່ໄລ່ ໜໍ່ໄລ່ ອາບັງກໍຄື ໜໍ່ໄມ້ ຄືໜໍ່ໄມ້ ຄະນະລູກເຜີ ລວມແລ້ວ ລູກໃພ້ເພິ່ນເອົາມານີ້ນະ ໜໍ່ໄມ້ໄລ່ ລູກໃພ້ກໍເຕັມກັບອັນເຄິ່ງກະພາ ຄົນລູກເອີ້ນວ່າໜໍ່ໄມ້ໄລ່ ໜໍ່ໄມ້ນີ້ເປັນໜໍ່ໄມ້ໄຜ່ ໜໍ່ໄມ້ໄລ່ທີ່ປົ່ງມາຈາກການຈູດໄຮ່. ຫຼັງຈາກເຮົາຈູດ ເຮົາຖາງ ເຮົາຈູດໄປແລ້ວ ມັນຊິປົ່ງໜໍ່ຂຶ້ນມາໃໝ່ລະ ໂອ້ ເອົາມາເປັນອາຫານບາດນີ້. ຜູ້ເລີໄດ້ຫຼາຍແລ້ວກໍໃບ ໃບ ໃບ ແລ້ວກໍເຊີຖົງຢາງໄປວາງຂາຍຢູ່ແຄມທາງ. ລົດກາຍໄປກາຍມາ ຜູ້ເລີບ້ານເລີທ້ອງຖິ່ນເລີມີ ແຂກຕ່າງແດນມາກະຊື້ເມືອແຕ່ງຢູ່ຄົວກິນ ເປັນຂອງຝາກຂອງຕ້ອນ ພີ່ນ້ອງເອີຍ. ອາຫານສົດຈາກທຳມະຊາດ ຈັ່ງຊີ້ແຫຼະ ວິຖີຊີວິດຂອງພີ່ນ້ອງຊົນເຜົ່າປະໂກະເຮົາຢູ່ເຂດພູດອຍ ຂອງເຂດເມືອງຕາໂອ້ຍນີ້. ອັນນີ້ຄືການຫຼຸດຜ່ອນຈາກລາຍຈ່າຍນະ ເພາະວ່າເຮົາຢູ່ແຖວນີ້ບໍ່ໄດ້ຄືຕະຫຼາດໃດ ຕະຫຼາດກະມັນໄປໄກ ເພື່ອຊິເດີນທາງເຮົາ ພຸ້ນລະ ເທດສະບານເມືອງສະໝຸຍກະຫຼາຍສິບກິໂລນະ. ສ່ວນຫຼາຍກະພໍ່ຄ້າຊາວຂາຍຊາວຫວຽດນາມ ມາຂາຍໃສ່ລົດຈັກ ເພື່ອປະເພດຊີ້ນໝູນະ ປະເພດກະດູກງົວກະດູກຄວາຍ ບັດນີ້ເຂົາເອົາມາເລາະຂາຍ ກະພໍໄດ້ຊື້ກິນ. ນອກຈາກຫັ້ນລະ ເຂົາເຈົ້າຫາເອົາເຄື່ອງປ່າຂອງດົງຊີ້ລະມາກິນ. ຮອດລະດູການໜໍ່ໄມ້ກະໄດ້ກິນໜໍ່ໄມ້ ຈັ່ງຊີ້ແຫຼະ ອາຫານບ້ານເຮົາມີອຶດແນວຢູ່ແນວກິນ. ໂອ້ ຟືນເຂົານີ້ໂດນນ້ອຍໂດນເຍີ. ອໍ ມາແຕ່ກິນ ມາກິນເຂົ້າຢູ່ເຮືອນເນາະ. ຈາໂດຍປະດຸງ ຢູ່ພູພຸ້ນເຮືອນເຈົ້າຫະ. ອໍ ຢູ່ເທິງພຸ້ນ. ກະໂມດ ກະໂມດ. ລູກສາວເດ້? ແມ່ນ ແມ່ນ ກະມອນ ກະມອນ. ໂອ້ ສຽງຄ້າຍໆຄືກັນ ແຕ່ວ່າຕ່າງກັນໜ້ອຍໜຶ່ງ. ກະໂມດ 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 ອາເກກະມອນ ນະ ກະມອນ ກະມອນ. ກະໂມດລະແມ່ນລູກໃພ້. ກະໂມນລະແມ່ນຜູ້ສາວ. ລູກສາວ ຕ້ອງຟັງໃຫ້ຄັກ ລູກສາວນີ້ລະແມ່ນໄກ່ ອາໄກ່ ລູກອາໄກ່ ອາໄກ່ ອາໄກ່ກ່ອນ ອາໄກ່ກັນ ໄກ່ກ່ອນ ອາໄກ່ກັນ ໄກ່ກ່ອນ. ກັບກາໂດແຕກຕ່າງກັນໜ້ອຍໜຶ່ງເນາະ ແຕກຕ່າງກັນໜ້ອຍໜຶ່ງ ສຽງເພິ່ນ. ແມ່ນ ແຕກຕ່າງກັນ. ເຄື່ອງປະດັບກາຍເຂົາເຈົ້ານີ້ສ່ວນຫຼາຍກະເປັນເງິນ ເປັນມາປັດ ເປັນມຸກເນາະ. ການແຕ່ງກາຍເປັນຊິ້ນ ເປັນເອກະລັກຂອງພີ່ນ້ອງ ເປັນຂອງຊົນເຜົ່າ. ເສື້ອປະຫຼັກແຂນເງິນ ໝາກປັດຫ້ອຍຄໍ ຕ່າງຫູເປັນຕ່າງເງິນສ່ວນຫຼາຍ ຫຼືທອງ ຫຼືປະມານນີ້. ຕາມເຖົ້າແກ່ບູຮານເພິ່ນພາຖືມາແຕ່ສະໄໝແຕ່ດຶກດຳບັນ ຈົນມາຮອດຍຸກປັດຈຸບັນ. ອັນນີ້ຄືການດຳລົງຊີວິດຂອງເຂົາ. ຫາຢູ່ຫາກິນແບບນີ້ແຫຼະ ງ່າຍໆ. ຜູ້ນີ້ເປັນແມ່ຍ່າ ຜູ້ນີ້ເປັນລູກໃພ້. ໂອ້ຍ ກິນນ້ຳງາ ໂອ້ ເພິ່ນອັນຕະຈ້າເຕເນາະ ປົບບໍ່ລອດເນາະ ອີ່ແມ່ເນາະ. ວ່າປົບຢ້ານເຮົາຖ່າຍແລ້ວບໍ່ລອດເນາະ. ສຸດທ້າຍມາ ໝາເຫົ່າກ້ອງນຳເຮົາຄືເກົ່າ. ໂອ້ຍ ຜູ້ລູກໃພ້ນີ້ມີລູກຢູ່ສອງຄົນ. ອອກໂທລະທັດ. ຜູ້ແມ່ຍ່ານີ້ມີລູກຫ້າຄົນ. ແຕ່ຢູ່ໃນເຮືອນເຂົາເຈົ້ານີ້ກໍເອົາເຄື່ອງຂອງ ເອົາຂະໜົມມາຂາຍ ພໍໄດ້ແກ້ໄຂ ພໍໄດ້ຂາຍ. ອີ່ແມ່ກໍໄປບໍ່? ໄປເຈັດຈ້ອຍບໍ່? ອໍ ເຈັດຈ້ອຍ ເຈັດຈ້ອຍ ສັກໄຮ່ ນຳໄຮ່ ປູກເຂົ້າ. ເຈັດຈ້ອຍລະຄືປູກໄຮ່ ປູກເຂົ້າແຫຼະ. ກະໂມນໄປອີກໜ້ອຍໜຶ່ງ ເພາະວ່າຊຸມເຮົານີ້ມີຮູ້ຈັກພາສາ ຕ້ອງໄດ້ຖາມເອົາ ເວົ້າພາສາເຮົາແດ່ ເວົ້າພາສາເຂົາເຈົ້າແດ່ ປະສົມປະສານກັນ. ບາງບ້ານກະເຂົາເຈົ້າມີຮູ້ຈັກພາສາເຮົາເລີຍກະມີ ກະເດົາເອົາໄປ ຈັບວັດຖຸສິ່ງຂອງມາຖາມເອົາກັນເອົາ. ໄມ້ນີ້ໄມ້ຢາງໂບງເດ້ເນາະ ເຮັດຟືນນີ້ ເປິມັນນີ້ເອົາໄປຂາຍເຮົາໂຮງງານ ຂາຍໃຫ້ພໍ່ຄ້າຊາວຂາຍ ຂາຍໃຫ້ເຮົາໂຮງງານ ໄປເຮັດເກີບ ເຮັດຢາງມັດ ເຮັດຢາງລົດຕ່າງໆ ທີ່ເປັນພລາສຕິກ. ໄມ້ມັນກໍມາເຮັດຟືນ ມາເຮັດໄມ້ປຸກສ້າງຕ່າງໆ ແຂງໄດ໋ພຸ້ນ. ຂຶ້ນໄປດັງໄຟແລ້ວກະແກງໜໍ່ໄມ້ກິນບາດນີ້. ບ້ານຊົນເຜົ່ານີ້ ໃນແຕ່ລະບ້ານນີ້ເຮົາເຫັນໂລດ ໂຫ ສວນເຂົາເຈົ້ານີ້ຫຼາຍ ແລ້ວກໍມີເນື້ອທີ່ເປົ່າວ່າງສຳລັບໝູ່ບ້ານໃດ໋. ແຕ່ລະບ້ານ ແຕ່ລະບ້ານເຂົາເຈົ້າຈະຈົ່ງເນື້ອທີ່ລວມໄວ້ ເພື່ອພີ້ເລີຍ ບ່ອນເຂົາເຈົ້າເຮັດປະເພນີຕ່າງໆ ໂດຍສະເພາະຄືງານລະປຶບຢູ່ນີ້ ຄືບ້ານນີ້ນີ້ແມ່ນຢູ່ນີ້ເດ້ ນີ້ ເຫັນໂລດຫຼັກ ແຕ່ລະຫຼັກ ແຕ່ລະຫຼັກເຂົາຜູກ ເຂົາຝັງໄວ້ ເພື່ອເຂົາເຈົ້າເຮັດງານພິທີກຳຕ່າງໆ ເຂົາເຈົ້າຊິຈ້ຳຜີຢູ່ນີ້ ເຂົາມາຟ້ອນກັນຢູ່ນີ້ແຫຼະ ເຂົາເຮັດພິທີກຳ ເຂົາຕີຄ້ອງຮ້ອງປ່າວ ເປົ່າສະໄໜເຫົ່າຄວາຍ ປິງກລູງປິງກລູງຢູ່ນີ້ແຫຼະພີ່ນ້ອງເອີຍ. ນີ້ ຫັ້ນເດ ເຂົາຈະເຮັດຂີ້ດິນສາມເສົາໄວ້ ຫັ້ນເດ ທຸກໆຫຼັກນີ້ຈະເປັນອັນນີ້ ເຫັນບໍ່ ເຂົາເຮັດເຈາະບັກລິງລາຍ ໜ້າຈະເປັນເສົາໃຫຍ່ໆນີ້ ຜູກຄວາຍເດ້ນີ້ ກໍຈະມັດຄວາຍມັດງູຊະນີ້ນະ ຜູກງູຜູກຄວາຍຊະນີ້ ຫັ້ນເດ ອ້ອມອັນນີ້ແຫຼະ ເຂົາຜູກເຊື່ອ ມັນມີຈັກໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມີຫົກຫຼັກ ຫົກຫຼັກກໍໝາຍເຖິງຫົກໂຕເດ້ຄວາຍ ແລ້ວອັນນີ້ເຂົາເຈົ້າຈະເອົາມາຕັ້ງໄວ້ນີ້ ເພາະເປັນບ່ອນເຮັດພິທີກຳ ເວລາເຂົາຈ້ຳຜີນະ ມີດພ້າທີ່ເຂົາເຈົ້າຖືມາແຕ່ງຢູ່ຄົວກິນ ເຂົາເຈົ້າຈະມາຝົນຢູ່ນີ້ ເຫັນໄດ ເອົາເດ້ ພຸ້ນກະກ້ອນຂີ້ຫີນສາມເສົາ ເອົາ ເລື່ອງລາວແປກໆ ພີ່ນ້ອງ ເຮົາມາບ້ານນີ້ເຮັດຢູ່ນີ້ ບ້ານອື່ນກັບຕ່າງອື່ນນີ້ຈະບໍ່ຄືກັນນະ ຖ້າວ່າເຮົາຈະເຫັນເຂົາເຈົ້າມີພິທີກຳເຮັດແນວໃດ ເຮົາຕ້ອງໄດ້ມາຊ່ວງເຂົາເຈົ້າເຮັດງານລະປຶບ ຈະເຫັນເຂົາເຈົ້າວາງເຄື່ອງຂອງຕ່າງໆຢູ່ນີ້ ຢູ່ຂີ້ຫີນຢູ່ນີ້ແຫຼະ. ມື້ນີ້ບັນຍາກາດມັນແດດ ມື້ນີ້ເຂົາເຈົ້າກະຕາກເຂົ້າພີ່ນ້ອງ ເອົາເຂົ້າມາຕາກ ມັນແດດ. ໂຕນີ້ຈະເປັນນ້ຳເຊ ສາຍຫ້ວຍແຫຼະ ໂຕນີ້ ຫ້ວຍອີກຫ້ວຍໜຶ່ງທີ່ໄຫຼຜ່າກາງໝູ່ບ້ານນະ ກໍເປັນບ່ອນຊອກຢູ່ຫາກິນ ບ່ອນຫາປູຫາປາເຂົາເຈົ້າ. ໃນເຮືອນນີ້ກໍຕາກເຂົ້າເດ້ ອຸປະກອນເຂົາເຈົ້າໃຊ້ຫຼາຍທີ່ສຸດກໍຄືກະພ້າ ອອງໄປໄຮ່ໄປນາ ອອງໄປສວນ. ຕົ້ນໄມ້ກິນໝາກຫຼາຍເດ້ ຫ້ວຍແຖວນີ້ສ່ວນຫຼາຍກະຂີ້ຫີນຫຼາຍໆເດ້ ຫີນນ້ອຍຫີນໃຫຍ່ ສະດວກສະບາຍໃນການໄປເຮັດເຮືອນກໍ່ ໄປກໍ່ການເຈີນຕ່າງໆ. ອາກາດແດດໆນີ້ ເພິ່ນກໍຂຶ້ນຫຼັງຄາ ເພື່ອສ້ອມແປງຫຼັງຄາໃໝ່. ແຕ່ວ່າກ່ອນເຂົາຊິເຮັດກິດຈະກຳໄປເລີຍຕ່າງໆ ຢູ່ໃນເຮືອນນີ້ ຈະເປັນງານເຕາະທີ່ມີສົ່ງສຽງດັງໂປກໆເປກໆ ເຂົາເຈົ້າຈະຈ້ຳຜີເຂົາກ່ອນນະ. ຕ່ຳສຸດກໍເສຍໄກ່ລະໂຕໜຶ່ງຫຼືສອງໂຕພຸ້ນນະ ຂອບບັນພະບຸລຸດຂອງເຂົາເຈົ້າ. ນີ້ເດ້ ສຽງປາກພາສາປະໂກະ ນັບແຕ່ຜູ້ນ້ອຍຮອດຜູ້ໃຫຍ່. ສຳລັບຂ້ອຍເປັນຜູ້ຟັງນີ້ກໍມືດຕຶບ. ແປງຄັນໄດເຮືອນ ອໍ.